ວັນທີ 22 ທັນວາ 2025 ນີ້, ກອງພັນ 614 ກອງພົນທີ 2 ໄດ້ຈັດພິທີເປີດບ້ານແຮກສ່ຽວກັບບ້ານຫ້ວຍແສນຄຳ ເມືອງໄຊຍະບູລີ ແຂວງໄຊຍະບູລີ ໂດຍການເຂົ້າຮ່ວມຂອງສະຫາຍພັນໂທ ບຸນຮັງ ສໍປະເສີດ ຫົວໜ້າພະແນກກໍ່ສ້າງຮາກຖານ ຫ້ອງການເມືອງກອງພົນທີ 2, ມີຄະນະພັກຄະນະບັນຊາກອງພັນ 614, ອຳນາດການປົກຄອງບ້ານຫ້ວຍແສນຄຳ ພ້ອມດ້ວຍແຂກຖືກເຊີນ ຕະຫຼອດຮອດພໍ່ແມ່ປະຊາຊົນພາຍໃນບ້ານດັ່ງກ່າວເຂົ້າຮ່ວມ. ໃນພິທີກໍໄດ້ຮັບຟັງການຜ່ານຂໍ້ຕົກລົງຂອງທ່ານເຈົ້າເມືອງໄຊຍະບູລີ ແລະ ຂໍ້ຕົກລົງຂອງກອງພົນທີ 2 ວ່າດ້ວຍການອະນຸມັດໃຫ້ກອງພັນ 614 ແຮກສ່ຽວກັບອົງການຈັດຕັ້ງບ້ານຫ້ວຍແສນຄຳ, ພ້ອມທັງໄດ້ຮັບຟັງການເລົ່າປະຫວັດມູນເຊື້ອຂອງບ້ານ ແລະ ກົມກອງດັ່ງກ່າວ. ຈາກນັ້ນ ສະຫາຍພັນຕີ ໄຊຍະສັກ ມິດທະວົງ ຮອງຫົວໜ້າການເມືອງກອງພັນ 614 ກໍໄດ້ຜ່ານບົດສະຫຼຸບການເຄື່ອນໄຫວ ຈັດຕັ້ງປະຕິບັດວຽກງານແຮກສ່ຽວໄລຍະຜ່ານມາ, ເຊິ່ງໄດ້ເອົາໃຈໃສ່ປະສານສົມທົບກັບອົງການປົກຄອງບ້ານຫ້ວຍແສນຄຳ, ເຮັດວຽກງານສຶກສາອົບຮົມການເມືອງແນວຄິດ ໃຫ້ພໍ່ແມ່ປະຊາຊົນໄດ້ຮັບຮູ້ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກລັດຢ່າງທົ່ວເຖິງ, ໂດຍຕິດພັນກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຕາມຂອບເຂດຄວາມຮັບຜິດຊອບ ໃຫ້ມີຄວາມສະຫງົບປອດໄພໂດຍພື້ນຖານ, ຊີ້ນຳຊຸກຍູ້ປະຊາຊົນພາຍໃນບ້ານສ້າງເສດຖະກິດ, ແກ້ໄຂຊີວິດການເປັນຢູ່ຕາມທ່າແຮງຂອງຕົນ, ສາມາດຫຼຸດພົ້ນອອກຈາກຄວາມທຸກຍາກໄດ້ 98 ສ່ວນຮ້ອຍ. ໃນພິທີຍັງໄດ້ມີການເຊັນບົດບັນທຶກສັນຍາແຮກສ່ຽວລະຫວ່າງກອງພັນ 614 ແລະ ບ້ານຫ້ວຍແສນຄຳຢ່າງເປັນທາງການ.